ພໍບອກກໍບອກຫັ້ນແຫຼະເນາະ ພີ່ປ້ານ້າສາວ ຜູ້ທີ່ມາຮ່ວມໃນງານ ຫຼືວ່າມາຄ້າຂາຍໃນງານ ມາຕໍ່ຄິວ ຕໍ່ຄິວ ຝາກໃສ່ຈັບໂຕໃຫ້ເພິ່ນເບິ່ງ ໃຫ້ເພິ່ນນັ່ງຊະກ່ອນ. ຜູ້ໃດ ຫົວໜ້າຫວາເອີຍ ບອກໃຫ້ນ້ອງເຮົາ ຄົນລະກ້ອງ ຄົນລະກ້ອງ ມາຕີສານທີ່ນ້ຳ ພີ່ນ້ອງ ຕອນນີ້ເຮົາກໍລົງມາຮອດແລ້ວເນາະ ດຽວເຮົາຊິເອົາມາໄວ້ໝ່ອງດຽວເນາະທຸກຄົນນະ ມາຊ້ອນກັນຂຶ້ນລູກ. ອັນນີ້ກໍບ່ອນສະຖານທີ່ເພິ່ນຊິກຽມອັນຟ້ອນເນາະທຸກຄົນນະ ຂຶ້ນມາລູກ. ແໝ ຂ້ອຍໄດ້ຜູ້ຊ່ອຍ ໄດ້ຫຼານສາວສອງຄົນ. ຂຶ້ນເທິງ ຂຶ້ນເທິງ. ເອົາໄວ້ມໍ່ໆນີ້ກໍໄດ້ລະ ເຈົ້າພາບເນາະ ຖ້າວ່າໄປໃສ່ ກະຕິກເຮົາເດ້ ເພິ່ນມາຮັບຂອງບຸນຫັ້ນນະ ນີ້ຄືນ້ຳເປົ່າເນາະທຸກຄົນ ແຕ່ວ່າຄູບາອາຈານມາແລ້ວ ໃຫ້ເອົານ້ຳກິນນ້ຳດື່ມ ຄັນວ່າຂອງຢາມາ ເມື່ອຍບໍ່ນະ ປະເທດນີ້ເພິ່ນໄດ້ກິນ ແມ່ນ ມາເອົາບຸນນຳກັນ ເນາະ ທີ່ວ່າຄູບາອາຈານມາຈາກ ທີ່ເຈົ້າໄດ້ມາຈາກບ່ອນອື່ນຫັ້ນນະ ບ້ານເຮົາກໍບໍ່ວ່າເນາະ ເນາະ ມາເດີພີ່ນ້ອງເອີຍ ມື້ນີ້ມາແຈກໂຮງທານເນາະ ຕັ້ງໄວ້ລະ ຊ້ອນກັນໄວ້ ໂອເຄ ເພິ່ນມາແລ້ວ ເນາະ ແຕ່ວ່າເຈົ້າພາບເພິ່ນບໍ່ຮູ້ເບີໂທບໍ່ ໄປຫາມກະຕິກ ຫາເພິ່ນຫາມຊ່ອຍ ເອົາຈັ່ງນັ້ນ ແຕ່ວ່າ ສິລະປະວັນນະຄະດີເດີ ຫຼັງຈາກສັນພັດຕາຫານເພນ ຂອງນ້ອງໆ ຫຼືວ່າຂອງແມ່ປ້ານ້າສາວ ທີ່ເພິ່ນຈະມາ ຟ້ອນ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ ບາງຄົນກໍຢາກໃຫ້ ຢາກຟ້ອນໃຫ້ມາແລ້ວ ໃນລັກທີມງານພີ່ນ້ອງ ຈັ່ງຊີ້ແຫຼະ ບັດມັນມື້ມັນ ພີ່ມາພີ່ເລີຍພີ່ ມັນກໍຈັ່ງຊີ້ແຫຼະເນາະພີ່ນ້ອງ ເພາະສະນັ້ນ ຕັ້ງຢູ່ເດ້ ແມ່ນລະ ໃຫ້ທາງຫົວໜ້າທີມງານມາສະເໜີທາງອະນຸກຳມະການ ຈະໄດ້ແຈ້ງການຜ່ານທາງພັກເດີນຂ່າວມາວັດທະນະທຳໃຫ້ ເອົາໄປທາງຫຼັງພຸ້ນແຫຼະ ເອົາ ຫຼັງຈາກເສັດພິທີ ພໍ່ແມ່ຄູບາອາຈານພັດຕາຫານເພນແລ້ວ ເອົາຕ້ອງເອົາຢູ່ທາງຫຼັງບໍ່ ຄືໄວ້ນີ້ບໍ່ ກຽດທັງຫຼາຍ ອາດຈະເປັນແບບນັ້ນເນາະ ຕາມ ຂອບໃຈ ຂອບໃຈ ເອີຍ ຢາກນ້ຳມາກິນເດີ ນ້ຳເປົ່າກໍມີນີ້ ຫຼືວ່າຈະ ນີ້ນ້ຳເປົ່າຢູ່ ແບບມັນຄົນມັນຫຼາຍພໍດີ ນ້ຳເປົ່າ ຊິໄປຟ້ອນແບບໃດເພິ່ນວ່າເນາະ ນີ້ຊິມື້ຊິຈົບ ໂອເຄ ແຈກນ້ຳ ມັນບໍ່ມີໄລຍະຫ່າງເນາະ ເພາະວ່າການຟ້ອນມັນກໍມີວ່າສອກວ່າແຂນຫັ້ນນະ ມັນຊິບໍ່ໄດ້ຈັງຫວະ ເວລາໂຍກເວລາຍ້ອນ ສາດເພິ່ນເອົາອອກກ່ອນລູກ ຕັ້ງເຂົ້າທາງພື້ນຊິຈຳປີ ນ້ຳເອົາເຂົ້າທາງພື້ນລະ ເອົາເຂົ້າທາງພື້ນ ເອົາ ຫຼັງຈາກຮັບປະທານອາຫານທ່ຽງແລ້ວເນາະ ຟ້ອນແລ້ວ ເປັນຫຍັງແລ້ວ ເອົາເຂົ້າໄວ້ທາງໃຕ້ ສຳລັບບັ້ງໄຟມາລົງລາຍການເດີ ເຮົາຂົນລົງມາແລ້ວ ໃຫ້ຄົນລົງມາໂຮມ ເຮົາຈັ່ງຊິໄດ້ແຈກທຸກຄົນເດ້ ອັນນີ້ຄືຜັດໝີ່ 220 ກ່ອງ ພີ່ນ້ອງເນາະ ໂດຍ ອັນນີ້ກໍຄືຜັດ ເອົາຕັ້ງໄວ້ ເຮັດດີໆລູກ ເຮັດດີໆ ທ່ານຄອນຄຳເພິ່ນກໍໄດ້ມາສະເໜີ ອັນນີ້ກໍຄືຜັດໝີ່ພີ່ນ້ອງ 220 ກ່ອງ ກ່ອນ ດຽວມັນຊິ ທາງປ້າເຮົາ ສັບສົນກັນເດ້ ເພາະວ່າ ເອົາດີໆລູກ ເພິ່ນຈະໄດ້ເຊີນກັນທາງມາຈາກຂັ້ນເທິງ ມາທາງເມືອງ ເພິ່ນຈະມາເບິ່ງ ເພິ່ນລົງມາຄົບກ່ອນພີ່ນ້ອງເອີຍເນາະ ສ່ວນທາງນີ້ເພິ່ນກໍຊິ ເພິ່ນຈະລົງມາຮ່ວມ ເພາະສະນັ້ນ ຫຼັງຈາກສັນເພນ ຄືເປົ່າທ່ຽງທີ່ພວກເຮົາໄດ້ໂອກາດເວລາ ທາງທ່ານຫົວໜ້າເຂດເນາະ ທາງຄະນະພັກເມືອງ ເພິ່ນກໍຈະໄດ້ມາເບິ່ງມາຊົມ ເອົາ ພີ່ນ້ອງມາເດີເນາະ ມື້ນີ້ກໍຢູ່ວັດເດີ ທຸກຄົນເດີ ພີ່ນ້ອງ ກ່ອນຊິໄດ້ນັ້ນເນາະ ຊິຍ່າງ ພາຊົມເບິ່ງບັນຍາກາດພີ່ນ້ອງ. ນີ້ ໂອ້ ຕອນໃດເດ້ເພິ່ນຈັ່ງຊິອັນ ນີ້ເດ້ພີ່ນ້ອງເອີຍ. ອັນນີ້ຄືນ້ອງໆເພິ່ນລູກຫຼານເນາະ ນີ້ເດ້ ຕຽມຊິອັນເຂົ້າເປັນສິລະປະເດ້ນີ້ພີ່ນ້ອງ. ພີ່ນະ ປ້າ ມີແຕ່ຜູ້ເປັນຕາ ເປັນເດ້. ໃສຈັກໂມງວ່າຊິຟ້ອນນະ? ຮະ? ຍັງບໍ່ຮູ້. ຢາກກິນນ້ຳໄປກິນເດີ. ຢູ່ກະຕິກມີເດີ ອີ່ຫຼ້າເດີ ກິນນ້ຳເດີ. ຮະ? ກິນໄດ້ຢູ່. ກິນນ້ຳກິນໃນນີ້ແຫຼະ. ໂອ້ ເພິ່ນລອຍລົງມາຄົບເບິດບໍ່ ເພິ່ນຈັ່ງຟ້ອນ ຫຼືວ່າຮອດເວລາບໍ່? ຈັກໂມງເພິ່ນພັດ? ຕອນນີ້ມັນຊິ 11 ໂມງປາຍແລ້ວຕອນນີ້. 12 ໂມງບໍ່? ປ້າ ເຈົ້າຄືບໍ່ພາກັນນັ່ງຢູ່ໃສອີ່ຫຼ້າ? ໂອ້ໂຫ ສິລະປະວັນນະຄະດີພີ່ນ້ອງ ຟ້ອນແຕ່ລະປີປະຈຳປີບ້ານເຮົາ. ພີ້ ບໍ່ທັນເບິ່ງໄດ້ນີ້ ພີ້ ຍັງສະຫວ່າງນະ. ສະບາຍດີ. ໂອ້ ຂ້ອຍຄືກັນແຫຼະນີ້ ໃຫ້ເພິ່ນເບິ່ງບັນຍາກາດນີ້. ຄົນທັນໄດ້ລົງມາບໍ່ເນາະ? ມ່ວນຢູ່ ແມ່ນຄວາມລາວເນາະ. ໂດຍ ສະບາຍດີທາງລຸງໜວດພີ່ນ້ອງເອີຍ. ແຕ່ລະປີ ປີລະເທື່ອເນາະ ມີປີລະເທື່ອ. ຖ່າຍຊົມບັນຍາກາດນຳກັນພີ່ນ້ອງ. ເຮົາກໍວ່າຊິແຈກໂຮງທານພີ່ນ້ອງເອີຍ. ປ້າ ເບິ່ງ ມາເລາະເບິ່ງທາງນີ້ກ່ອນ. ປ້າໂທ້ ສະບາຍດີເດີ. ຂາຍເຂົ້າປຸ້ນບໍ່ມື້ນີ້? ຂາຍເຂົ້າປຸ້ນ. ຂາຍຫຍັງເຈົ້ານະ? ຂາຍໝີ່ກັບຂາຍນ້ຳ. ມາແລກເຂົ້າປຸ້ນກ່ອນເດີ. ໄດ້ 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 ພຸ້ນນະ ໄປ. ມີເຂົ້າປຸ້ນກັບນ້ຳ. ຈັກຕອນໃດຊິອັນແຈກນະ? ຄິດວ່າຈັກໜ້ອຍນະ. ພ້ອມກັນເນາະ. ແມ່ນໆ ນັ້ນແຫຼະ ຍັງວ່າ ເຮົາເດັກນ້ອຍນະ ເພາະວ່າເຮົາຕ້ອງແຈກກ່ອນເພິ່ນແຫ່. ນັ້ນແຫຼະ ຈັ່ງວ່າ ວ່າຈັ່ງຊັ້ນແຫຼະ. ສະເໜີກັນແລ້ວກໍລຸຍເລີຍ. ແມ່ນວ່າກົ້ນລົດນະ ຄືມາຖອຍໂນນແທ້ບາດນີ້. ຈັ່ງວ່າເດີ ບັງກັນຊ້ຳ ຢູ່ຂ້າງ. ເອົາ ຜູ້ສາວບ້ານໃດທາງນີ້? ສາວບ້ານໂຄກໃຫຍ່. ປ້າ ພີ່ນ້ອງເອີຍ ຜູ້ສາວງາມປະຈຳບ້ານໂຄກ. ປີໜຶ່ງງາມເທື່ອໜຶ່ງເນາະ ປີໜຶ່ງງາມເທື່ອໜຶ່ງ. ກຳລັງເກີດໃໝ່ ລູກກຳລັງພ້ອມ. ແມ່ນ້ອງເຊີ. ເອົາ ເລາະມາເບິ່ງກ່ອນ ໄປຫາເລາະເບິ່ງບັນຍາກາດກ່ອນ. ໂດຍ ພີ່ນ້ອງເອີຍ ດຽວຊິໃຫ້ລູກຊາຍຫຍັບລົດກ່ອນ. ເອົາໂລດ ເອົາໂລດ ໄດ້ ໄດ້ ໄດ້. ເພາະວ່າມັນຈອກນ້ອຍໂພດເດ້. ເອົາໂລດ ໄດ້ ໄດ້. ໂອເຄ ຜູ້ຊ່ອຍຂ້ອຍກໍໄດ້. ໂອ້ ຫຼານສາວມີແຕ່ຜູ້ງາມໆເດ້ພີ່ນ້ອງເອີຍ. ໂອ້ ມາແຈກນຳກັນເດີ ສາວຫວານເດີ. ໂດຍ ຈັກໜ້ອຍ ຈັກໜ້ອຍເພິ່ນວ່າ. ກິນ ກິນນີ້ແຫຼະ ກິນນີ້ ກິນນ້ຳຂວດເຢັນຢູ່ທາງພຸ້ນລູກ. ໂອ້ຍ ນີ້ ສິລະປະວັນນະຄະດີເຮົາເດ້ພີ່ນ້ອງ. ເອົາ ກິນລູກ ກິນນ້ຳ ນ້ຳເຢັນຢູ່ທາງພຸ້ນເດີ. ດຽວຈັກໜ້ອຍແຈກຕົວນີ້. ໂດຍ ມາເລາະທາງນີ້ກ່ອນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ປ້າ ມີແຕ່ຜູ້ງາມໆ. ສະບາຍດີ. ໃສຕອນໃດເພິ່ນຊິພາຟ້ອນນີ້? ແລ້ວສັນເພນບໍ່? ໂອ້ ແລ້ວສັນເພນເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ຖ້າຕິດຕາມຮັບຊົມນີ້ ເບິ່ງບັນຍາກາດນຳກັນ. ໄປ ອັນນີ້ຄືເຮົາ ເອົາຂຶ້ນໄປຖວາຍກ່ອນພີ່ນ້ອງເນາະ. ເອີຍ ຂຶ້ນກັບຫຼານສາວ ຂຶ້ນໄປເບິ່ງບັນຍາກາດພີ່ນ້ອງເນາະ. ຂຶ້ນຜັດໝີ່ພີ່ນ້ອງເຮົາ ໄປຂຶ້ນລົດລະ ຂຶ້ນໃສ່ພາຍາຄູ. ຕ້ອງຖອດເກີບກ່ອນ. ຖອດແລ້ວລູກ. ຂຶ້ນໃສ່ລົດ. ໂອ້ ບໍ່ ລາວນີ້ ໄປ ໄດ້ແລ້ວ ໄປ ເອົາ ໄປ. ອັນນີ້ເປັນຜັດໝີ່ພີ່ນ້ອງເນາະ ເຮົາ ໂອ້ ພຸ້ນລູກ ເອົາຍ່າງເຂົ້າໄປທາງພີ້ ທາງພີ້ນາງຈຳປີ ພີ້ ພີ້. ນັ້ນຢູ່ບໍ່ຫາຈຳປີ ຄູ່ກັນຢູ່ບໍ່? ເອົາໃຫ້ເພິ່ນລູກ ນາໃຫ້ສິລິວັດ ນາໃຫ້ສິລິວັດເພິ່ນ ຜັດໝີ່ເດີຕູ້. ຄູ່ກັນ ເຮົາເອົາຂຶ້ນມາຖວາຍເພນເນາະພີ່ນ້ອງເນາະ. ອັນນີ້ກໍຄືເພິ່ນມີກອງບຸນຢູ່ແປດກອງ ໄປ ລົງໄປກ່ອນລະ. ບັນຍາກາດໃນເທິງຫໍແຈກພີ່ນ້ອງ ຫຼືວ່າເທິງສາລາເນາະ. ອັນນີ້ຄືບັນຍາກາດຢູ່ທາງດ້ານລຸ່ມພີ່ນ້ອງເອີຍ ບັນຍາກາດບຸນບ້ານເຮົາ. ເອົາ ໃຫ້ເພິ່ນກິນນ້ຳເປົ່າໄປກ່ອນພີ່ນ້ອງ. ໂອ້ ບັນຍາກາດເນາະ ມັນຮ້ອນເນາະ. ຜູ້ລະຂວດເດີລູກ. ກິນອີ່ມລະມາເອົາໃໝ່ ບັດຢາກລະມາເອົາໃໝ່. ບັນຍາກາດເດ້ພີ່ນ້ອງ ໂອ້ ຂະໜາດອັນບໍ່ທັນໄດ້ຮອດອັນນັ້ນເດ້ນີ້ພີ່ນ້ອງເອີຍ. ອີ່ມລະມາເອົາໃໝ່. ອ່ະ ພີ່ນ້ອງເອີຍເນາະ. ຈັກໜ້ອຍຈັ່ງມາໃໝ່. ຕໍ່ທາງລາຍການ ຊົມການຟ້ອນນ້ອງໆ ເພິ່ນຊິຟ້ອນ ຫຼືວ່າແມ່ປ້າພໍ່ລຸງ. ປ້າເອີຍ ໂອ້ ຈັກ ມີແຕ່ເພິ່ນຜູ້ໃດເຢັນ. ໄດ້ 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 ຕໍ່ຄິວເດີ. ມາບໍ່ ເອົາ ບັດນີ້ເວດ ເອົາ ໄອ້ນ້ອງ ໄປໂຕະມາ ເພາະວ່າທ່ານຫົວໜ້າເຂດນຳເພິ່ນມາຈາກເມືອງ ມາຕໍ່ຄິວ ຕໍ່ຄິວ ຝາກໃສ່ຈັບໂຕະໃຫ້ເພິ່ນເບິ່ງ ໃຫ້ເພິ່ນນັ່ງຊະກ່ອນ. ຜູ້ໃດ ຫົວໜ້າຫວາເອີຍ ບອກໄອ້ນ້ອງເຮົາ ຜູ້ລະກ້ອງ ຜູ້ລະກ້ອງ ມາກິນການດີນ້ຳ ມາ ມາ ຜັດໝີ່ ຜັດໝີ່. ເອົາ ໃຜບໍ່ໄດ້ບໍ່ຢາກໃຫ້ພີ່ນ້ອງເອີຍ. ໄປວັດຕັງ ໄປເອົາໄອ້ເຮືອນອັນນ່າ ສິລິວັດເກດເດີ ໄອ້ສິລິວັດເດີ ອັນນ່າ ໂຕະຕັ້ງເຮົາແຫຼະ ຊິໄດ້ເອົາມາໃຫ້ທາງອັນນ່າ ໄດ້ບາດນີ້ ເນາະ ອະນຸຍາດໃຫ້ທາງອັນນ່າ ສະຫາຍເມດໂຕະຕັ້ງ ພີ່ນ້ອງເອີຍ ເບິ່ງແດ່ ເພິ່ນກໍນຳເພິ່ນລົງມາແລ້ວ ເພິ່ນກໍທີ່ຢູ່ວ່າຊິຕົ້ມນ້ຳດື່ມເນາະ. ຕັກກິນເດີນ້ອງເດີ. ພີ່ນ້ອງເອີຍ ຄືມັນນົວແທ້ບາດນີ້ ຢູ່ທາງໜ້າເດີ ຢູ່ທາງໜ້າ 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 ໃຫ້ເພິ່ນຢູ່ທາງໜ້າ. ສາທຸ ພີ່ນ້ອງເອີຍ ໄດ້ໃຫ້ແດ່ ຍັງບໍ່ໄດ້ນຳໝູ່ເລີຍ ເອີຍ ຍັງບໍ່ໄດ້ນຳໝູ່ໃຫ້ເລີຍ. ສາທຸ ຄືມາຂາຍດີແທ້ນີ້ ຢາກໃຫ້ເປັນລະບຽບເດີ ບັນຍາກາດພີ່ນ້ອງເອີຍ ເບິ່ງແດ່ ບໍລິຈາກນີ້ວ່າ ວ້າ ຜັດໝີ່ ເບິດແລ້ວບໍ່? ເບິດແລ້ວ ມີແຕ່ນ້ຳບາດນີ້ ຜັດໝີ່ 200 ກ່ອງ ບໍ່ຮອດ 5 ນາທີ. ແມ່ນວ່າໃຫ້ເດັກນ້ອຍພອນແດ່ຖົງໜຶ່ງ. ປາ ເບິດແລ້ວບາດນີ້ ເພິ່ນເປັນຄົນໃຈກວ້າງຢູ່ແລ້ວເນາະ. ພີ່ນ້ອງເອີຍ ຍັງນ້ຳບາດນີ້ ແຈກນ້ຳຕໍ່. ນ້ຳ ນ້ຳເດີ ນ້ຳ. ຈອກ ຈອກ ພຸ້ນຈອກ ເອີ ເອົາ ເອົາ ພີ່ນ້ອງເອີຍ ໄປທາງໜ້າເດີ. ເອີ ພີ່ນ້ອງເອີຍ ພຸ້ນນະ ເອົາ ເອົາໄປລູກຫຼ້າ. ໃຜໄດ້ແລ້ວໃຫ້ໝູ່ເຂົ້າເດີ ບັດນີ້ເດີ. ເບິ່ງມາຊົມເນາະ ເຮົາໄດ້ເຊີນເພິ່ນມາຮ່ວມແລ້ວເນາະ. ໄປ ໄປ ບັດນີ້ໃຜໄດ້ແລ້ວອອກໃຫ້ໝູ່ເດີ. ອັນນັ້ນແມ່ຈີນນະ ອັນນັ້ນແມ່ຈີນນະ. ເອົາ ໂຕໂຕ້ ຕາຕ້າ ເອົານ້ຳລູກ ເອົານ້ຳ ນຳເພິ່ນມາຈາກເມືອງນີ້ກໍມີຫຼາຍເດ້ພີ່ນ້ອງ. ພີ່ນ້ອງເອີຍ ການນຳຂອງເຮົາ ຂວດມັນເບິດແລ້ວ ເອົາລົງລຸ່ມເດີ ເພິ່ນມາທຸກພັກທຸກຈາກ ເພາະສະນັ້ນເຮົາເປັນເຈົ້າພາບ ເຮົາຈະເປັນກຽດໃຫ້ ເພິ່ນ. ບັນຍາກາດແຈກນ້ຳ ພີ່ນ້ອງເອີຍ ອີ່ມບຸນອີ່ມໃຈ ເອົາ ນີ້ ເອົາ ເອົາ ພີ່ນ້ອງ ທັງມ່ວນທັງມັນບາດນີ້ ໃຫ້ລູກໃຫ້ຫຼານເຮົາເປັນຕາກ້ອງເອງມື້ນີ້ ປາດເຕີ ໃສ່ ທາງນີ້ເດີ ນ້ຳເດີ ນ້ຳ ນ້ຳ. ໄປທາງໜ້າ ທາງໜ້າເດ້ ມັນຊົນກັນທາງຫຼັງ ໄປທາງໜ້າເດີ ທັງມ່ວນທັງມັນ. ພີ່ນ້ອງ ແຈກຜັດໝີ່ອັນ 200 ກວ່າກ່ອງ ບໍ່ພໍ 5 ນາທີ ຄັກອີ່ຫຼີ. ບຸນປະເພນີ ກໍຄືບຸນບັ້ງໄຟປະຈຳປີ ຢູ່ທາງໜ້າເດີ ມັນຈັ່ງໄດ້ ທາງຫຼັງມັນຊົນກັນ. ແບບມາທາງກ່ອນ ມາທາງກ່ອນ ຂໍມາກິນນຳແຂກ ເຮົາມີແປດລາຍການເພິ່ນວ່າເນາະ ໃນແປດລາຍການນີ້ກໍຊິໄດ້ ຂວດເປົ່າມັນໄປຖິ້ມໃສ່ກົ້ນລົດພຸ້ນ ພີ່ນ້ອງ ເພາະວ່າອີງໃສ່ບ່ອນເຮົາຕັ້ງກອງບຸນເນາະ ກະອີງໃສ່ບ່ອນຕັ້ງທານ ຢູ່ທາງນີ້ກະພໍທາງນີ້ພີ່ນ້ອງເອີຍ ເນາະ ເພື່ອໃຫ້ການນຳພາກລັດນຳເພິ່ນ ຂັ້ນສູງຂອງເມືອງເພິ່ນກໍຈະໄດ້ມາຮ່ວມ. ຄົນອາກາດມັນຮ້ອນພີ່ນ້ອງເອີຍ ໃຜກໍຢາກກິນນ້ຳນະ. ນີ້ໆໆ ໃຫ້ເດັກ ໃຫ້ນ້ອງໆທາງຫຼັງແດ່ພຸ້ນ. ນ້ອຍເອີຍ ປູຫັນໄປທາງພຸ້ນແດ່ລູກ. ສຳເລັດ ໄດ້ເປີດໃນການເນາະ. ເອົາຢ່າ ກິນແລ້ວຈັ່ງໄປຟ້ອນເພິ່ນ ຟ້ອນງາມໆເດີ. ມ່ວນກະຊິເຫັນກັນແທ້ໆມື້ນີ້ເນາະ. ອັນນີ້ປະຊາສຳພັນເພິ່ນທາງດ້ານໂຮງທານເນາະ ໂຮງທານເຮົາເດີ. ເອົາພີ້ເດີ ພີ້ເດີ ອັນຜູ້ເພິ່ນຊິໄປຟ້ອນນະ ມາພີ້ເດີ ມາກິນນຳໝູ່ແດ່. ໄປນຳອອກເນາະ. ເຂົ້າມາ ເຂົ້າມາ ເອົາແລ້ວ ເຂົ້າມາໄດ້ ມາໄດ້. ເນາະ ຖ້າວ່າມັນເປັນໄປໄດ້ກໍຈະຂໍອະນຸຍາດທາງໂຮງທານ ເດີ ພີ່ນ້ອງເອີຍ ໃຊ່ໄໝ? ໄດ້ຈັກຄົນຂາຍນີ້? ຂາຍດີບໍ່ຈຳປີ? ເບິ່ງແດ່ພີ່ນ້ອງ ລູກຫຼານຫຼາຍຄົນນີ້. ຊົມເນາະ ລະຄອນລຳເນາະ ເປັນລຳເລື່ອງເນາະ ແຕ່ວ່າຂ້າພະເຈົ້າຢາກປະຊາສຳພັນ ນີ້ເພິ່ນແຈກຢູ່ທາງໜ້າ ເພິ່ນຢູ່ທາງໜ້າ ທາງນີ້ເພິ່ນຕັກນ້ຳກ້ອນ ແມ່ນ ທາງນີ້ຕັກນ້ຳກ້ອນ ທາງນີ້ຕັກນ້ຳກ້ອນບໍ່ທັນ ພະແນກຕັກກະສາມສີ່ຄົນ. ແຕ່ວ່າ ຜູ້ ຫຼືວ່າແມ່ຄ້າຄ້າຂາຍນະ ເຂົ້າມາ ເຂົ້າມາ ເຂົ້າມາເດີເອີຍ ເຈົ້ານາຍ ກິນແລ້ວຈັ່ງໄປຟ້ອນ ເຂົ້າມາ ເຂົ້າມາ ຍັບອອກໜ້ອຍໜຶ່ງເນາະ ມາພີ້ເດີ ນ້ຳເຢັນເດີ. ໄປ ຄັນໄດ້ຂາຍແລ້ວກໍບໍ່ຢາກອອກເນາະ ກໍບໍ່ໄດ້ເດ້ພີ່ນ້ອງ. ຫວານ ຫວານ ຂອງຫວານ ສຳເລັດ ໜ້າຕິດທາງດ້ານສາທາລະນະແລ້ວ ບໍ່ແມ່ນແຕ່ຂ້ອຍຂາຍພີ່ນ້ອງເນາະ ອັນນີ້ເຂົາວ່າເຮັດໃຈເປັນເປັນໄວ້ ໂຕຊິມັດແອວມັດແມ່ແພ ໂຕຈະໄດ້ມາຊິເຮຍ ຄ່ອຍເຮັດຄ່ອຍໄປເນາະ ຍັດຍ່າຍໄປໂຕລະຄ່ອຍເດີ. ທາງນ້ອງຂອງເຮົາ ນີ້ພີ່ນ້ອງ ບັນຍາກາດ ເນາະ ໂອ້ ທາງພຸ້ນເພິ່ນແຈກເຂົ້າປຸ້ນພີ່ນ້ອງເອີຍ ທາງພຸ້ນ ພໍບອກກໍບອກຫັ້ນແຫຼະເນາະ ພີ່ປ້ານ້າສາວ ຜູ້ທີ່ມາຮ່ວມໃນງານ ຫຼືວ່າມາຄ້າຂາຍໃນງານປະເພນີ ກຳມະການວ່າມັນເໝາະບໍ່ ຫຼືວ່າບໍ່ເໝາະ. ປ້າ ຜູ້ທາງນັ້ນກໍແຈກເຂົ້າປຸ້ນພຸ້ນ ບໍ່ເໝາະກໍຊິບໍ່ໄດ້ໃຫ້ຈູດເນາະ ເພາະວ່າຈູດ ທາງນີ້ນ້ຳພີ່ນ້ອງ ສອງຮ້ານນີ້ແມ່ນແຈກນ້ຳຕໍ່ກັນເລີຍ. ຄົນຢູ່ເນາະ ມື້ເຊົ້ານີ້ ໜ້າກິນ ຫ້ອງໃນບ້ານ ບ້ານ ໄດ້ລະບໍ່? ຄືບໍ່ເຫັນເດັກນ້ອຍຊຸດດຳນະ ໃຫ້ຈູດ ນ້ອງໆຊຸດດຳນະ ຄືບໍ່ເຫັນ ຄົນກໍປະມານ 30 ເດັກນ້ອຍ ເນາະ ຫຼືວ່າໃນການ ພວກເຂົາເຈົ້າມາແດ່ ໃນການເບິ່ງບຸນບັ້ງໄຟເນາະ ບໍ່ຢາກໃຫ້ໃກ້ ຍ້ອນວ່າເປັນຫຍັງບໍ່ໃຫ້ໃກ້ ຢ້ານມັນແຕກເນາະ ຖ້າວ່າມັນແຕກ ແມ່ ແມ່ ມັນກໍຊິໄປຖືກບຸກຄົນໃດຄົນໜຶ່ງ ແມ່ນີ້ ແມ່ເພິ່ນຍິນນະ ເນາະ ມັນກໍຊິບໍ່ດີເນາະ. ປະທານທາງວ່າອະນຸກຳມະການເຮົາ ຫຼືວ່ານ້ອງປ້ອງກັນເນາະ ຢູ່ພາກໃຕ້ພາກເໜືອ ໄປ ກິນເບິດແລ້ວບໍ່? ມາພີ້ເດີ ນ້ຳເດີ ພີ້ເດີ ຮຽນເຊີນເຂົ້າມາທາງດ້ານວັດເນາະ ເອົາເດີ ພວກມັນທັນໄດ້ເບິດເດ້ ຖ້າວ່າຢູ່ຕາມຈຸດເນາະ ນີ້ເບິ່ງນີ້ວ່າຜູ້ຂາຍນ້ຳກັບຜູ້ນັ້ນ ເຂົ້າ ຕັກນ້ຳແຂງບໍ່ທັນ. ອາກາດຮ້ອນເນາະ ໃຜກໍຢາກກິນນ້ຳ ເດ້ ທາງພີ້ກໍໄດ້ຄືກັນ ມາຈາກບ້ານໃກ້ບ້ານໄກເນາະ ຢາກໃຫ້ຄວາມຮ່ວມມື ໄປເບິ່ງນຳກັນເນາະ ພໍບໍ່ ເພື່ອຈັດສັນເປັນລະບຽບຮຽບຮ້ອຍເນາະ ເປັນລະບຽບຮຽບຮ້ອຍຫຍັງເນາະ ໄດ້ບຸນໄດ້ຫຼາຍເດີ ບຸນນຳກັນຢູ່ເດີ ເອີຍ ມາເອົາບຸນນຳກັນ ງານ ພ້ອມກັນທຳບຸນທຳກຸສົນນຳກັນ ບໍ່ຢາກໃຫ້ມີຄວາມກໍ່ຄວາມບໍ່ສະຫງົບ ກໍ່ຄວາມວຸ່ນວາຍເນາະ ເພາະວ່າໜ່ວຍປ້ອງກັນເຮົານີ້ກໍຫຼາຍເດ້ພີ່ນ້ອງເນາະ ເປັນຊາວໜຸ່ມຊາຍຊະກັນກໍດີເນາະ ເພາະວ່າໃນຈັດຕັ້ງ ການນຳພາກລັດເພິ່ນລົງມາຮອດ ຕອນເພິ່ນເຮົາເພິ່ນ ໂອ້ ບັນຍາກາດພີ່ນ້ອງ ເນາະ ແມ່ນຄັກອີ່ຫຼີ ບໍ່ໄດ້ຈັດກັນເປັນລະບຽບຮຽບຮ້ອຍບໍ່ເນາະ ບາງແລ້ວບາດນີ້ ບາງແລ້ວ ບາງແລ້ວບາດນີ້ ຄົນເລີ່ມອີ່ມແລ້ວບາດນີ້ ຮອດກະບົກເດີພີ່ນ້ອງເດີ ເພາະວ່າມີແປດລາຍການເນາະ ບາງແລ້ວບາດນີ້ ຄົນອີ່ມແລ້ວ ໄດ້ຄົນຢູ່ບໍ່ ຫຼືວ່າ 10 ກວ່ານາທີ ຂອງເຮົາ ມາເດີ ມາເດີ ກິນນ້ຳເດີ ພ້ອມພຽງຮຽງໜ້າກັນ ຈັດຕັ້ງປະຕິບັດໃຫ້ມັນມີ ໄປ ໄປນຳກ້ອນເນາະ ຍັງຫຼາຍບໍ່? ຈອກເບິດ ອ້າວ ບາດນີ້